ເອົາ ເປັນເງິນທາງອ້າຍລາວເມື່ອກີ້ນີ້ແຫຼະເນາະ ອ້າຍຫຍັງກໍ ເຈົ້າສັນເນາະ ເຈົ້າສັນ ນັ້ນແຫຼະ ມີແຕ່ຂອບມຸກຂອບໃຈອ້າຍລາວພຸ້ນແຫຼະ. ໂດຍ ເວົ້າດູ ເອົາ ເນາະ ເອົາ ກໍຂອບໃຈ ຂອບໃຈອ້າຍເພິ່ນນັ້ນແຫຼະ. ປິດກ້ອງກ່ອນ. ເອົາ ປິດກ້ອງແລ້ວອ້າຍເພິ່ນຊິເຫັນ. ເອົາ ມີແຕ່ຂອບໃຈອ້າຍເພິ່ນແລ້ວ. ໂດຍ ຢູ່ດີມີແຮງເດີ ທາງຄອບຄົວຂອງອ້າຍ ຂໍໃຫ້ອ້າຍປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ເຮັດວຽກເຮັດງານ ຂໍໃຫ້ພັດທະນາເລື້ອຍໆ. ໂດຍ ສາທຸ. ປາໂຕ້ ປານນີ້ເປັນຈັ່ງໃດພີ່ນ້ອງເອີຍເນາະ? ໂອ້ ຄັກເດ້ເສື້ອນີ້. ໂອ້ ອຸ່ນເດ້ເນາະ. ຄືມື້ນີ້ນີ້ຫວາ? ໂດຍ ໜາວ ຊື້ 300,000 ປາຍເນາະ ໜາວບໍ່ໄຫວ. ເປັນນວມຢູ່ນີ້ເນາະ. ໂດຍ ມີຖົງທາງໃນຢູ່ບໍ່? ບໍ່ຈັກ ບໍ່ມີຕິ. ແຖວນີ້ກໍບໍ່ມີ. ບໍ່ມີ ໝໍນີ້ເຮັດດຶກແທ້ນີ້. ນອນຄືກັນເນາະ. ໂອ້ຍ ຕາຍ ມັນໜາວເລີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ສຽງເພງດັງແດ່ ຈັກຊິໄດ້ຫຼືບໍ່ ມື້ນີ້ເພິ່ນຈັດງານອັນວ່າສະເຫຼີມສະຫຼອງຄຣິດສະມາດເນາະ. ສຽງເພງແຕກຕ່ຳໆແດ່ເດີ ມື້ນີ້ພີ່ນ້ອງເອີຍເນາະ. ເອົາເນາະ ກະເຂົ້າມາຫາທາງນ້ອງຫົວນ້ອງຈັນ ມື້ນີ້ກໍໄດ້ ພໍດີມີທາງອ້າຍໃຈດີພີ່ນ້ອງເອີຍເນາະ ເພິ່ນຝາກເງິນມາ 500 ບາດມື້ກີ້ນີ້ເນາະ. ແມ່ນບໍ່? ປິງຫາຂ້ອຍນະ. ແມ່ນໆເນາະ ແຕ່ວ່າຈັກຊິໄດ້ຫຼືບໍ່ນີ້ ສຽງເພງຈ້ຳພີ່ນ້ອງເອີຍເນາະ. ສ່ຽງເດ້. ສ່ຽງແດ່ໄດ໋ພີ່ນ້ອງເອີຍ ສຽງດັງຈ້ຳ. ປາດໂທ້ ເພາະວ່າມັນເປັນເພງໄທຈ້ຳຈັກບໍ່ເນາະ. ໂອ້ຍ ພີ່ນ້ອງ ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ເຢັນເດ້ພີ່ນ້ອງເອີຍເນາະ ຖືວ່າໜາວແຮງ. ໂອ້ ຂ້ອຍເຊີງມ່ວງມານີ້ ເຮົາຕຳແຈ່ວຕຳຢູ່ເນາະ. ແມ່ນເນາະ. ເອົາ ດຽວຈັ່ງໃດກໍກິນໝາກມ່ວງ ກິນສົ້ມກິນຊອຍນຳກັນ ດຽວຈັ່ງມອບເງິນອັນວ່າ 500 ບາດນີ້ໃຫ້ກັບນ້ອງຈັນເນາະ. ຝາກມາໃໝ່ໆ ຮ້ອນໆ ສົດໆ ເລີຍພີ່ນ້ອງເອີຍເນາະ. 500 ບາດ ເຫຼືອເພິ່ນຫັກທຳນົງທຳນຽມ ຝາກມານີ້ກະເປັນເງິນກີບກະຊິເຫຼືອຢູ່ 300,000 ກີບພີ່ນ້ອງເອີຍເນາະ. ໄປຊະ ດຽວຈັ່ງໃດກະເບິ່ງນຳກັນ ຜູ້ຕຳແຈ່ວພິກຕຳໆຢູ່ພີ່ນ້ອງເອີຍເນາະ. ໄປ ສຽງດັງຄັບ ໄປເນາະ. ໂອ້ ຕຳແຈ່ວໄດ້ແລ້ວບໍ່ເນາະ? ຕຳໆຢູ່ທາງນີ້. ໂອ້ ໃສ່ຈັນເດ້ຫັ້ນບໍ່? ໃສ່ ຕຳແຈ່ວປາແດກ ໃສ່ປາແດກໃສ່ໃນໃດບັດ? ຕຳເຂົ້າຂົ້ວກ່ອນບໍ່ນີ້ນະ? ແມ່ນ. ປ້າ ຂົ້ວເຂົ້າຂົ້ວໃໝ່ອີກ. ໂພດໂພ ພີ່ນ້ອງເອີຍ ເຮັດບາບລາວອີ່ຫຼີເນາະ. ຈັກແຊບບໍ່ແຊບບໍ່. ໂດຍ ນະ ໃສ່ນ້ອງຈັນເດ້ອະ ຈັນເອີຍ ມາພີ້ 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 ມາພີ້ເນາະ. ປ້າໂທ້ ເປັນຕາມ່ວນຕາຊື່ນດີມື້ນີ້ເນາະ. ໂດຍ ເພິ່ນເປີດສຽງເພງ. 29 ນີ້ແຮງມ່ວນດອກ. ມ່ວນບໍ່? ໂອ້ ຢູ່ໃສ ຢູ່ໃສ? ຂ້າງົວບໍ່? ແມ່ນ. ໂອ້ ຊິໄດ້ກິນລາບຊີ້ນນຳຢູ່ບໍ່ນີ້ເນາະ? ໄປຫາຕູດກິນຟຣີມີຢູ່ບໍ່ເນາະ? ພໍບໍ່ໄດ້ເສຍຄ່າກັບເຂົ້ານີ້. ຟ້ອນນຳກັນເນາະ. ຮະ? ຟ້ອນ ໂອ້ຍ ຟ້ອນບໍ່ເປັນເດ້ ຄຳເຕັ້ນນະເປັນຢູ່. ເຕັ້ນກໍເຕັ້ນນະ ບໍ່ຍາກນະ. ເຕັ້ນເນາະ ເຕັ້ນນ້ອງໄດ້ຢູ່. ເນາະ ເອົາ ຕຳເຂົ້າຂົ້ວໃສ່ອັນນີ້ນະ ກັບປາແດກ ກິນກັບໝາກມ່ວງ ພີ່ນ້ອງເອີຍ. ຕົ້ມໝໍ້ຫຍັງຊັ້ນນະ? ຮະ? ອັນນັ້ນ ຈັກແມ່ນຫຍັງ ເຂົາເອີ້ນ ຄືຫຍັງເກາະ? ເຫັດຜັກກາດ ອັນນັ້ນເດ້. ນ້ຳຜັກກາດ. ໂດຍ. ອໍ ໂດຍ. ເຫັດສົ້ມຜັກກາດນັ້ນແຫຼະ. ເຫັດສົ້ມຜັກກາດ ນ້ຳຜັກ. ໂດຍ. ໂດຍ. ເອົາຕະຫຼົກ ຕະຫຼົກຈັນໂຕກຸຕະລັງ. ໂດຍ ມາ ມາ ມາ. ເບຍເຮັດ ສະບາຍດີ ສະບາຍດີ. ເປັນຈັ່ງໃດ ໜາວບໍ່? ຮະ? ໜາວກໍອົດເອົາ ຂະໜາດຖ້າບໍ່ຮັກກໍຍັງອົດໄດ້. ເອີ ເນາະ. ມາແຕ່ໃສນີ້ ຄ່ຳນີ້ນະ? ຮະ? ຄົນບໍ່ອາບນ້ຳ. ຄົນບໍ່ອາບນ້ຳບໍ່? ສາວບໍ່ອາບນ້ຳ. ສາວບໍ່ອາບນ້ຳ. ໝູ່ບໍ່ນີ້ ຫຼືວ່າຍາດພີ່ນ້ອງ? ພີ່ນ້ອງ. ພີ່ນ້ອງບໍ່? ໂດຍ. ອໍ ຕຳໃສ່ຫຍັງນີ້ນະ? ກະທຽມບໍ່? ແມ່ນ. ແມ່ນບໍ່? ໃສ່ກະທຽມ ໃສ່ນ້ຳຕານຖືກບໍ່? ຊິບໍ່ເຜັດບໍ່? ເຜັດອົດເອົາ. ເຜັດອົດເອົາ ແສບທ້ອງນີ້ຕິເນາະ. ໂດຍ ໂດຍ. ລາວກໍຂົ້ວ ເຂົ້າຂົ້ວໃຫ້ໃໝ່ໆ ສົດໆ ເລີຍນີ້. ໄດ້ແລ້ວຫັ້ນເນາະ. ຈັກແຊບບໍ່ແຊບ. ໂອ້ ແຊບບໍ່ແຊບກໍຢູ່ກັບຄົນຕຳແຫຼະເນາະ. ໃສ່ແປ້ງນົວບໍ່? ເອີ ໃສ່ແລ້ວບໍ່ແປ້ງນົວ? ໃສ່ແລ້ວ. ເກືອຍັງ ເກືອບໍ່ໃສ່ກໍໄດ້ ນີ້ມັນຊິເຄັມແລ້ວນີ້. ແມ່ນ. ເອີ ເຄັມແລ້ວນີ້ນະ ປາແດກ. ເນາະ ມາແລງນີ້ກໍໄປຫຼິ້ນນີ້ໄດ້ນີ້ເນາະ. ແມ່ນ. ເພິ່ນເຕັ້ນບໍ່ຢູ່ນີ້ນະ? ບໍ່ ບໍ່ໄດ້ເຕັ້ນ. ເປີດຊື່ໆ ຮ້ອງເພງທຳມະດານີ້. ແມ່ນ. ອໍ ແຕ່ວ່າສ່ວນຫຼາຍກໍມີແຕ່ເພງອັນນີ້ແຫຼະເນາະ. ມັນກໍມ່ວນນະ ບໍ່ຄືດອງ ງານດອງ. ໂດຍ. ໂດຍ ໂດຍ. ໃສ່ອີກ ມັນບໍ່ພໍ ມັນແຂນໂພດ. ມັນແຂນໂພດໄດ໋ນີ້ນະເນາະ. ເອົາເນາະ ໂອ້ ໄດ້ຍິນສຽງເພງຊິກໍບໍ່ໄດ້ ຕາຍເນາະ. ຕຽມເຕັ້ນມື້ອື່ນເດ້ນີ້ເນາະ. ງານດອງເພິ່ນຈັດຍິ່ງໃຫຍ່ດີບໍ່? ແມ່ນ ໄດ້ເກັບບັດເຊີນ. ໂດຍ ບັດເຊີນເນາະ. ໄປ ໄປ ໄປ. ຊີມເບິ່ງດູ. ໂອ້ຍ ບໍ່ ມັນຕ້ອງມີໝາກມ່ວງພຸ້ນແຫຼະ ຢູ່ຕາລ່າງພຸ້ນແຫຼະ. ບໍ່ໄຫວເນາະ ມັນແສບທ້ອງວີໆ ໄດ້ແບບນີ້. ເອົາໄວ້ ຊີມ ຊີມກັນ. ສົດເບິ່ງດູ ບ່ວງໜຶ່ງຫັ້ນເນາະ. ມັນຊິເຜັດສ່ຳໃດ? ຄັກບໍ່? ເປັນຈັ່ງໃດ? ແຊບເດ້. ແຊບເດ້ ແຊບເດ້ ກໍລົງມາແລ້ວເນາະ. ລົງໄປຕາລ່າງພຸ້ນແລ້ວໄປເນາະ. ເອີ ກິນສົ້ມກ່ອນພີ່ນ້ອງເອີຍເນາະ. ມາກິນສົ້ມກິນຊອຍກ່ອນ ດຽວຈັ່ງມີແນວເນາະ. ໄປ ແຈ່ວໝາກມ່ວງ. ເອົາ ປຶບ ອຶບ ໂອ້ຍ ລົງມາຂ້າງລ່າງ ແຮງດັງບາດນີ້ ສຽງເພງພີ່ນ້ອງເອີຍ. ຮຶບ ໂອ້ຍ ຄວັນເນາະ ຄວັນກຸ້ມກຸ້ມພີ່ນ້ອງເອີຍ. ໂອ້ຍເນາະ. ກໍຄົງຊິບໍ່ໄດ້ກອດໃຜ. ໜາວບໍ່? ໜາວບໍ່ລຸງ? ໜາວຢູ່. ໂອ້ຍເນາະ. ໂພດໂພ ສະບາຍດີ. ສະບາຍດີ ສະບາຍດີເນາະ. ມີແຕ່ຄົນໜາວໆ ພີ່ນ້ອງເອີຍ. ໄດ້ຢູ່ດອກບໍ່ບຸນເອີຍ. ໄດ້ບໍ່? ເພງນີ້ໄດ້ຢູ່ ມັນເປັນເພງໄທ. ແມ່ນບໍ່ເຮີ້ຍ? ແມ່ນ ສ່ວນຫຼາຍມີແຕ່ເພງລາວ. ບໍ່ຕົວະກັນບໍ່? ໂອ້ຍ ເຈົ້າຊິຢ້ານຫຍັງ ຂ້ອຍຍັງຍ່າງເຫາະເບິດຕິດ. ແມ່ນບໍ່? ໂດຍ. ສຽງຢາກດັງເດ້ພີ່ນ້ອງເອີຍເນາະ ສຽງເພງເພິ່ນຮ້ອງນະ. ເອົາໆ ກິນ ກິນ ກິນເດີ ກິນເດີ. ໂອ້ຍ ໂອ້ຍ ລົ້ມນີ້ພໍແຮງແດ່ຂ້ອຍເນາະ ຫງາຍທ້ອງທວນໂລດ. ເອີ ໃຊ້ບ່າວປ້ອງກິນອີກເດີ. ເຮືອນນ້ອງບຸດຊະຫວາ? ບໍ່. ໄປເຮືອນນ້ອງບຸດເນາະ. ສະບາ. ຮະ? ເຊັ່ນກັນບໍ່? ເຊັ່ນກັນໄດ້. ມາ ມາ ກິນສົ້ມກິນຊອຍກ່ອນ. ມາເດີພີ່ນ້ອງເດີ. ກິນ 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 ກິນ. ເປັນໃດທາງນັ້ນຄືໜ້າບູດແທ້ເນາະ? ຮະ? ກິນເຂົ້າບໍ່ແຊບບໍ່? ເປັນໃດ? ລົມໜາວປີນີ້ບໍ່ມີຫຍັງມາພັດເຂົ້າຕາດອກ ມີແຕ່ຂີ້ຝຸ່ນນີ້ລະ. ບໍ່? ຕາຍ ກະບາກະເບາະແລ້ວເນາະ. ໄຫ້ຈັກບໍ່? ໄຫ້ແລ້ວ. ໄຫ້ຫຍັງນະ? ໄຫ້ ບໍ່? ໄຫ້ ໄຫ້ ໄຫ້ຫຍັງອີຫຼ້າ? ບໍ່ໄດ້ໄຫ້ ຄຳແພງ. ລຸງຖາມມາດິ ເຈົ້າໄຫ້ເລື່ອງຫຍັງ? ເປັນຈັ່ງໃດ ເປັນຈັ່ງໃດ ເປັນໃດຄືໄຫ້? ອຸກອັ່ງເລື່ອງຫຍັງດຽວນີ້? ໄຫ້ບໍ່ມີເງິນ. ໄຫ້ບໍ່ມີເງິນ. ເອົາແຫຼະພີ່ນ້ອງເອີຍ ບ່າວບຸນກໍໄຫ້ຄືກັນໄດ້ບໍ່ນີ້ນະ ເນາະລຸງ. ເອົ້າ ອຸກອັງກັນໄດ້ຂ້ອຍກໍໄດ້. ໂອ້ຍເນາະ ມາ ມາກິນສົ້ມນຳກັນພີ່ນ້ອງເອີຍ. ກິນຄັກຢູ່ບໍ່ລະ? ໄດ້ຢູ່ ກໍບໍ່ເປັນຫຍັງດອກ. ກິນແລ້ວດຽວຊິເອົາໃຫ້ດອກເງິນນະເນາະ. ມີບໍ່? ມີບໍ່? ມີ. ແຕ່ບໍ່ແມ່ນຂອງເຈົ້າໃດ. ເອີ ຈັກແຫຼະ. ໃນເຮືອນນີ້ບໍ່? ໃນເຮືອນນີ້ບໍ່? ມີໃຜເດ້ ເສຍດາຍ. ຫາຍຈັນຈ້ະ. ແມ່ນບໍ່? ນ້ອງຈັນບໍ່? ບໍ່ຈັນ ໃຫ້ເຈົ້າຈ້ະ. ແຕ່ຂ້ອຍໃຫ້ຂ້ອຍເດົານະ ຂ້ອຍວ່າບໍ່ແມ່ນ. ບໍ່ແມ່ນບໍ່? ເປັນຂອງເຖົ້າແມ່. ສອງຄົນນີ້ມີແຕ່ເຮັດວຽກງານໄປຊະ. ອໍ ພໍ່ແມ່ລາວເຮັດກັບເຂົ້າກິນເນາະ. ເອີ ເອີ ຈັກມີແຕ່ຖ້າກິນນີ້ນະ. ໂອ້ ເບິ່ງໜ້າເຮົາ ແບບວ່າຢາກເປັນສັດຕູກັບເຮົາເດ້. ໃຊ່ ເວົ້າຄວາມຈິງເພິ່ນໄດ໋ ເພິ່ນວ່າ. ຮູ້ຢູ່ດອກວ່າຄິດຫຍັງຢູ່ນະ. ຄົນໂຕນ້ອຍຍັງຕຳໝາກພິກຍັງເຜັດແທ້. ອັນນີ້ບໍ່ຕຳນະ? ໂອ້ ໂອ້ຍ ເຜັດອີ່ຫຼີ. ມັນກໍເຜັດໜ້ອຍໜຶ່ງ ເນາະ. ແຕ່ວ່າເທຕົວນີ້ໃສ່ອີກເລີຍນະ. ເທນ້ຳຕານນີ້ໃສ່ອີກເລີຍ. ເຜັດອີ່ຫຼີພີ່ນ້ອງເອີຍ. ສຽງເຈົ້າບໍ່ຊະນາງຕຳເມື່ອກີ້ນີ້ລະ ໂປະໆນະ. ເຈົ້າຊື່ຫຍັງນະ? ຊື່ຮັກ. ຊື່ຮັກ. ແມ່ນ. ຊື່ຮັກ. ໃຊ່ເຮືອນຢູ່ໃສ? ຊື່ວ່າຂະໜາດຊື່ລາວກໍຍັງແບບວ່າມີຄວາມຮັກເລີຍເດ້. ເປັນຕາແພງ. ຈັກປີລະ? ບໍ່ເກີນ 17. 17 ບໍ່? ແມ່ນ. ຮຽນໜັງສືຢູ່ບໍ່ ຫຼືອອກແລ້ວ? ອອກແລ້ວ. ອອກບໍ່ອະ? ຮະ ປ.5. ປ.5. ອອກແລ້ວກໍໄປເຮັດວຽກຢູ່ວຽງ. ມາແຕ່ວຽງຄືກັນ. ບໍ່ໄດ້ແມ່ນອອກໂຮງຮຽນເອົາຜົວຄືຜູ້ນີ້ເນາະ. ອັນນີ້ນະ ເອົາຕັ້ງແຕ່ຢູ່ໂຮງຮຽນນະ. ເປັນໄດ້ຄືບໍ່ເອົາຜົວຄືລາວຕັ້ງແຕ່ອາຍຸ 15 ປີ? ເອົາປະສົບການເຫັນຢູ່ເດ້. ເຫັນລຸ້ນເອື້ອຍມີປະສົບການແດ່ເນາະ ອາຈານເນາະ. ແມ່ນ. ເວົ້າດີ ວ່າໄດ້ນີ້ ລູກນ້ອງຊວນຫານນີ້ ຫານບໍ່ແລງນະ. ຊ່ວຍເຫຼືອກັນດີກວ່າ. ບ່າວບຸນເດ້. ເອີ ເນາະ. ບ່າວບຸນ ຄືກັນ ລາວມາ. ໂດຍ ບ່າວບຸນ ຮະ ເຈົ້າໂທຈອງຄ່າອັນເລື່ອງຫ້ອງໃຫ້ເດີ. ຍັງນະ ຂ້ອຍບໍ່ໄດ້ມີເບີ. ຕາຍ. ເຈົ້ານອນຫ້ອງໃດ? ເບີ 1. ເບີ 2 ວ່າງບໍ່? ຈັກແຫຼະ ເຊົ້ານີ້ວະ ບໍ່ວ່າງ. ເຕັມໃນຫ້ອງນີ້ ຍັງບໍ່ໄດ້ນັ້ນໃດ ເນາະ. ມັນຫ້ອງນີ້ມັນເຂົາເຮັດທາງເດ້. ບໍ່ ຄະແນນ ມີບໍລິສັດ ຄະແນນບໍ່ໄດ້ນອນ ເຈົ້າວ່າຈະໄດ້ນອນຢູ່ ຫ້ອງນີ້ນີ້ມັນຢາກເຕັມ. ຫາເບິ່ງກັນນະ ໜ້າຈະໄດ້ຢູ່ຊ່ວງນີ້ ໂທເອົາເນາະ. ແສບທ້ອງແລ້ວ. ໃຊ້ຈັນຢາໄດ້ລະນະ. ຢາລະບໍ່? ໂອ້ຍ ມາພີ້ ມາພີ້ ຢາໄດ້ກະ. ເວົ້າຫຍອກກັນ ມານັ່ງ ມານັ່ງນີ້ກ່ອນ ຊິພາໄປໃຫ້ນະ. ເວົ້າຫຍອກກັນຊື່ກະ ນ້ອຍ ມາ ເວົ້າໃຈຫຍັງນະ. ມານັ່ງກ່ອນ. ບໍ່ວ່າ ດູເວົ້າຫຍອກໂຕຊື່ກະບໍ່ວ່າ. ມານັ່ງກ່ອນ. ເອີ ນັ້ນແມ່ນ້ອງຈັນ ມານັ່ງແມ່ ຈະໄດ້ເງິນນະ. ມານັ່ງແມ່. ແມ່ຕົວະ. ເອີ ບໍ່ຄ່ອຍເຫັນແກ່ເງິນປານໃດວ່າບຸນນີ້. ເອີ ມາເສີຍ ມານັ່ງໝ່ອງເກົ່າ. ເອີ ນັ່ງດີໆ ໃຫ້ບັດນີ້ ເອີ ຢາກໄດ້ເງິນເດ້. ອີຫຍັງນັ້ນກໍນ້ຳຕາຊຶມຕະຫຼອດ ຕະຫຼອດນະ ເວາະ ໂຕເປັນຫຍັງມື້ນີ້? ຫາຍແລ້ວພີ່ນ້ອງເອີຍ. ໂອ້ ລາວເຜັດ ລາວເຜັດ ບໍ່ແມ່ນຫຍັງ. ເອີ ລາວໄຫ້ ລາວເຜັດ ບໍ່ແມ່ນຫຍັງດອກ ເຮົາກໍເວົ້າໄປຊັ້ນແຫຼະພີ່ນ້ອງເອີຍເນາະ. ລາວເຜັດ ລາວເລີຍໄຫ້. ໂດຍ ຈັກໜ້ອຍລຸງກໍໄຫ້ ຈັກໜ້ອຍນີ້. ຮະ ເຜັດຕິ ໄຫ້ ຝຸ່ນເຂົ້າຕາ. ບໍ່ເຜັດໄປໃສແນ່ນະເນາະ. ອັນນີ້ເອີ້ນວ່ານ້ອຍພິກຂີ້ໜູໄດ໋ນີ້ນະ. ກ້ອງຄືແຈ້ງແທ້. ຮະ ແຈ້ງບໍ່? ກ້ອງຄືແຈ້ງແທ້ລະວ່າ. ເອີ ເຫັນຊົດສິວທຸກຕຸ່ມ. ໂອ້ ເຫັນເບິດໄດ໋ນີ້ນະ. ໂດຍ ຮູຂຸມຂົນຢູ່ໃສ? ໂອ້ ເຫັນເບິດ ຮູຂຸມຂົນຢູ່ໃສກໍເບິ່ງນີ້. ຂີ້ດັງກໍຍັງເຫັນ. ເອົາໄງວະ? ເອົ້າ ເອົາໄປສ້າງເນາະ. ເປັນໄດຊະ? ໄດ້ຢູ່. ກິນໝາກພິກເຜັດພີ່ນ້ອງເອີຍເນາະ. ໄປຖາມໄປດີໄດ້ບໍ່ບຸນ ລາວຊິໄຫ້ຕັ້ງແຕ່ຄລິບຂ້ອຍແຕ່ມື້ຄືນນີ້. ເປັນນີ້ ກຸ້ມໃຈເດ້ ກຸ້ມໃຈເດ້ ກຸ້ມໃຈ. ງານແຕ່ງຊິໃກ້ບໍ່ຮອດ ກູມີເງິນໃສ່ຊອງແລ້ວວະ. ໂອ້ຍ ບໍ່ໃສ່ກໍໄດ້ຕິ ໄປຕູດກໍໄດ້ຕິ. ບໍ່ໄດ້ໄດ໋. ຮະ? ເພື່ອນພີ່ນ້ອງກັນ ພີ່ນ້ອງນະຍັງຕູດ. ໂດຍ ລາຍຊື່ບັດມີແລ້ວບາດນີ້. ພີ່ນ້ອງນຳໄປຊ່ອຍ. ເຮັດໄດ້ຊະບາດນີ້ ໄກ່ກໍເບິດແລ້ວເນາະ ຕາຍຫ່າເບິດແລ້ວ ວ່າຊິໄປຂາຍກໍໄດ້. ເປັນຫຍັງຍາແລ້ວນະ? ໄກ່ລາວຕາຍເບິດເລີຍບໍ່? ຕາຍເບິດແລ້ວ. ກິນສົ້ມພີ່ນ້ອງເອີຍເນາະ. ມາເນາະ ມີຢູ່ ພໍດີທາງອ້າຍເພິ່ນຝາກມາກິນນີ້ໄດ໋. ໂດຍ 500 ບາດ ເງິນກີບກະເຫຼືອຄ່າຮັກຕົກໂຮງຮຽນກະເຫຼືອ 300,000 ກີບ ແຕ່ວ່າ ລາວເຫັນໃນຄລິບຂ້ອຍເມື່ອຄືນນີ້ຈ້ະ. ຈັກແຫຼະ ແຕ່ວ່າບໍ່ແມ່ນຂອງນ້ອງຫົວເດ້. ຂອງໃຜ? ຂອງນ້ອງຈັນ. ຂອງນ້ອງຈັນ. ອາ ແລ້ວຈັນ ຕົວກູບໍ່ໄດ້ໃຫ້ເມື່ອຄືນນີ້ບໍ່? ຕົວກູໄດ້ຫວາ? ໂອ້ ຝາກມາເມື່ອກີ້ນີ້ນະ ນີ້ໃໝ່ໆສົດໆເລີຍນີ້. ຈັກອ້າຍເພິ່ນຊື່ຫຍັງ ມາຊິຈັບກ້ອງໃຫ້ມາ ມາ ແປັບໜຶ່ງເດີ. ເອົາ ຈັບໃຫ້ແດ່ ຊິເອົາເງິນໃຫ້ເພິ່ນ ພໍໄດ້ໄປໃສ່ຊອງກິນດອງກ່ອນພີ່ນ້ອງເອີຍ. ບໍ່ແມ່ນເງິນບ່າວບຸນດອກ. ເອົາ ໜີບໄມ້ກ່ອນ. ເອົາ ໜີບ ໜີບເນາະ. ເດ້ ນີ້ ນີ້ ນີ້ນະ ເພິ່ນຝາກມາກີ້ນີ້. ໂອ້ 500 ບາດ. ມັນມາ ອັນນີ້ເດ້ ຮ້ອນເລີຍ. ຝາກດ້ວຍນະຄັບ ບ່າວບຸນ ນ້ອງຈັນຄັບ ເພິ່ນວ່າ. ອ້າຍເພິ່ນຊື່ຫຍັງ ເຈົ້າຊັນບໍ່? ແມ່ນບໍ່ເອີຍ? ແມ່ນບໍ່? ແມ່ນບໍ່ຈານ? ເຈົ້າຊັນບໍ່? ຢູ່ໃສ? ອັນນີ້ເດ້ ນີ້ ນີ້ ຕົວລຸ່ມ. ແມ່ນ ແມ່ນເນາະ ເຈົ້າຊື່ເຈົ້າຊັນ. ເຈົ້າຊັນ ພີ່ນ້ອງເນາະ. ສົງໄສເຫັນໃນຄລິບລຸງເຮີມຈ້ະ. ໂດຍ ແຕ່ວ່າຄົນລະຄົນບໍ່? ເພາະເມື່ອຄືນນີ້ເຂົ້າທັງສອງຄົນ ຄໍຕົກເຕະເຊະຢູ່ເມື່ອຄືນນະ. ໂອ້ຍເນາະ ກະບະກະເບາະລາວ ແຕ່ພີ່ນ້ອງຍັງເວົ້າຢູ່. ເອົາ ເງິນຂ້ອຍບໍ່ພໍບາດນີ້ ເຮັດຈັ່ງໃດເຮີ້ຍ? ເຊັນມາ. ໂອ້ຍ ພໍດີເລີຍເນາະ. ເງິນນີ້ກຳເປັນປຶກ ພີ່ນ້ອງເອີຍ ແຕ່ຊື້ໄດ້ສອງຢ່າງເດ້ ເອີຍເນາະ. ໃສ່ 50 ພັນກໍໄດ້ຕິ ສອງກໍໄດ້ເນາະ. ເຮັດໄດ້ກໍປັນກັນກັບເອື້ອຍເນາະ ຄົນລະ 150,000 ກໍໄດ້. ເຮັດຈັ່ງໃດຊັ້ນເນາະ ແບ່ງກັນນັ້ນແຫຼະ. ມັນກະມັງໜ້ອຍເດ້ເນາະ. ສົງໄສອ້າຍເພິ່ນເຫັນຈັກແຫຼະ ເຫັນອັນນ່າຄລິບລຸງເຮີມຈັກແຫຼະເນາະ. ວ່າບຸນກໍຂັບລົດມາກີ້ນີ້ ກຳລັງຊິເຂົ້າມານີ້ພໍດີ ເພິ່ນສົ່ງມາພໍດີພີ່ນ້ອງເນາະ ສົ່ງເຂົ້າບັນຊີປະຕູນ ໃຫ້ປະຕູນໂອນປັບສົ່ງຕໍ່ອີກເນາະ. ເຫຼືອຈາກຫັກຄ່າທຳນມທຳນຽມກໍເຫຼືອ 300,000 ນີ້ແຫຼະພີ່ນ້ອງເນາະ ຕອນນີ້ ເພາະວ່າອ້າຍເພິ່ນບໍ່ໄດ້ຝາກອັນວ່າຄ່າທຳນຽມມາເດ້ເນາະ. ບ່າວບຸນກໍຕ້ອງໄປຖອນເປັນເງິນກີບມາໃຫ້ອີກເນາະ. ເປັນຈັ່ງໃດ? ເອົ້າ ເປັນຈັ່ງໃດ? ດີໃຈ ດີໃຈເລີຍ. ເອົາເນາະ ຮັບໄວ້ເດີຊັ້ນເດີ. ໂດຍ ຂອບໃຈ. ເອົາ ເປັນເງິນທາງອ້າຍລາວເມື່ອກີ້ນີ້ແຫຼະເນາະ. ອ້າຍຫຍັງເກາະ ເຈົ້າຊັນເນາະ ເຈົ້າຊັນ. ນັ້ນແຫຼະ ມີແຕ່ຂອບມຸກຂອບໃຈອ້າຍລາວພຸ້ນແຫຼະ. ໂດຍ ເວົ້າດູ ເອົາ ເນາະ. ເອົາ ກໍຂອບໃຈ ຂອບໃຈອ້າຍເພິ່ນນັ້ນແຫຼະ. ປິດກ້ອງກ່ອນ. ເອົ້າ ປິດກ້ອງແລ້ວອ້າຍເພິ່ນຊິເຫັນ. ເອົາ ມີແຕ່ຂອບໃຈອ້າຍເພິ່ນແລ້ວ. ໂດຍ ແມ່ນໄດ້ສຽງເພງຍັງດັງນີ້ ໂອ້ຍ ຢ້ານຕິດລິຂະສິດຢູ່ເດນີ້. ເພງລາວຫຼືເພງໄທ? ເພງລາວ. ເພງລາວບໍ່? ລາວກໍຕິດຄືກັນເດ້ເນາະເຮີ້ຍ ດຽວນີ້ ບໍ່ຄ່ອຍມີດອກ. ບໍ່ຄ່ອຍມີບໍ່? ຍາກໃດ໋ຄຸມື້ນີ້ເນາະ. ໂດຍ ຂອບໃຈເພິ່ນ. ຂອບຄຸນອ້າຍເຈົ້າຊັນ. ແມ່ນ ເຈົ້າຊັນບໍ່? ແມ່ນ. ໂດຍ ໂດຍ ຂອບຄຸນຂອງອ້າຍຫຼາຍໆ ທີ່ຝາກເງິນມາໃຫ້ນ້ອງໃຊ້. ຂໍໃຫ້ອ້າຍສຸຂະພາບແຂງແຮງ ຢູ່ດີມີແຮງເດີ ທາງຄອບຄົວຂອງອ້າຍ. ຂໍໃຫ້ອ້າຍປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ເຮັດວຽກເຮັດງານ ຂໍໃຫ້ພັດທະນາເລື້ອຍໆ. ໂດຍ ສາທຸ ສາທຸເນາະ. ແນວນີ້ພີ່ນ້ອງເອີຍ ຍາມໃດກໍໄດ້ ມີແຕ່ຫົວ ໂອ້ຍ ແບບວ່າຫົວຫຼາຍນະເນາະ. ອາຍບໍ່ ຫຼືວ່າຈັ່ງໃດ? ເອົາ ຖາມຕົງໆ ຮະ ເວລາຊິໃຫ້ອັນວ່າ ອັນຂອບບຸນຂອບຄຸນນີ້ ອາຍບໍ່ ຫຼືວ່າແນວໃດ? ມັນກໍຮູ້ກັນແບບວ່າມັນຢາກຫົວ ມັນຢາກຫົວ. ໂດຍ ໂອ້ ວ່າມັນດີໃຈ. ໂດຍ ດີໃຈ. ໂດຍ ຖືກຈັງຫວະລາວຊິອັນວ່າ ອັນຫຍັງ ໃສ່ຊອງພໍດີເດ້ເນາະ. ໂດຍ ມື້ອື່ນໃສ່ຊອງ ກະໃສ່ແລ້ວກະຫໍ່ມາໃຫ້ກິນນີ້ເດີ ມື້ອື່ນເດີ. ບໍ່ແມ່ນມື້ອື່ນ ບໍ່ແມ່ນມື້ອື່ນ. ມື້ໃດຊະ? ວັນຈັນ. ວັນຈັນ ວັນຈັນ ໂດຍ ຖືວັນທີຫຍັງ? ວັນທີ 29. ມື້ນີ້ວັນທີ 26 ບໍ່? ແມ່ນແລ້ວເນາະ 27 8 29 ມື້ນີ້ວັນສຸກເນາະ. ມື້ນີ້ວັນສຸກເດີພີ່ນ້ອງເອີຍ ເລກອອກແລ້ວມື້ນີ້. ຝັນດີກໍບອກກັນໄດ້ເນາະ. ຊື້ຍາມໃດກໍບໍ່ເຄີຍຖືກຢູ່ນີ້ ໂອ້ຍ ພີ່ນ້ອງເອີຍ. ກາດເຢັນໜາວແທ້ກໍມື້ນີ້ ແສບທ້ອງແລ້ວບາດນີ້ເນາະ. ທີ່ເພິ່ນອັນນັ້ນມີແຕ່ນີ້ນະ ເກັບໄປໃສ່ຊອງ. ໂດຍ. ເນາະ ບໍ່ມີເງິນຕິດໂຕຈັກດີ້ເລີຍບໍ່ດຽວນີ້? ໂດຍ ບໍ່ມີ ເຫຼືອແຕ່ຊີວິດ. ຮະ? ຈັກໜ້ອຍຊີວິດກໍຊິບໍ່ເຫຼືອບໍ່? ໂອ້ຍເນາະ ຄືວ່າແຫຼະພີ່ນ້ອງເນາະ ເພາະວ່າບໍ່ໄດ້ຫາຫຍັງເນາະ. ແຕ່ກ່ອນກໍເຮັດວຽກຢູ່ວຽງເນາະ ມັນ ໂດຍ ກໍພໍໄດ້ໃຊ້ເນາະ. ໂດຍ ມາບ້ານນີ້ແບບມັນບໍ່ມີແນວຫາເດ້ ບໍ່ມີຫຍັງຫາເດ້ ມີແຕ່ໄປຫາຫຍັງ ກົນມັນຂຶ້ນເອົາແຮງຊື່ໆ ແມ່ນບໍ່? ໂດຍ. ໂດຍ ຊິເກັບໄວ້ຮອດຢູ່ບໍ່ວັນທີ 29 ນີ້? ຮອດ. ຮອດບໍ່? ໂດຍ. ຊິຮອດຢູ່ດອກເນາະ. ດີໃຈພີ່ນ້ອງເອີຍເນາະ ກຳລັງຄຽດຢູ່ລະວ່າເນາະ. ທາງນັ້ນກໍຜູ້ເສົ້າຢູ່ເນາະ ຈັກຊິແມ່ນເສົ້າເລື່ອງຫຍັງ. ກໍໄດ້ຍິນຂ່າວວ່າປະວ່າ ວ່າຫຍອກຊື່ເດີ ຢ່າຮ້າຍຢ່າຄຽດກັນເດີເນາະ. ວ່າຫຍອກກັນແດ່ ພໍໄດ້ຫົວໄດ້ມ່ວນພີ່ນ້ອງເອີຍເນາະ. ເອົາລົງມາເບິ່ງກ້ອງຫັ້ນແດ່ ຢ້ານວ່າມັນນັ້ນແຫຼະ ຊິໄດ້ລ່ຳລາເລີຍນະ ເພາະວ່າຢ້ານສຽງເພງ. ຫາແຕ່ໄດ້ 16 ໜຶ່ງແລ້ວ. ໂອ້ຍເນາະ ເອົາໄດ້ແຫຼະ ຂ້ອຍຢ້ານອັນນີ້ລິຂະສິດມັນຫຼາຍໂພດນີ້ ໂອ້ຍເນາະ ສ່ຽງ ຄວາມສ່ຽງສູງເດ້ພີ່ນ້ອງເອີຍ ໂດຍ ເນາະ. ໄປງວດທາງອື່ນຊະເນາະ. ເອົາບໍ່ ເອົາຈົບນີ້ເລີຍລະ ໂດຍ ເນາະ. ມີແຕ່ຊິລ່ຳລານີ້ແຫຼະ ກິນໝາກມ່ວງມັນເຜັດແສບທ້ອງ ແລ້ວຊິໄປຫ້ອງນ້ຳຫ້ອງໃນກ່ອນ ໂດຍ ພີ່ນ້ອງເອີຍເນາະ ບໍ່ໄຫວລະເນາະ. ເອົາ ຈັ່ງໃດກໍຂອບອົກຂອບໃຈທາງອ້າຍຫຼາຍໆເນາະ ຝາກເງິນມາໃຫ້ທາງນ້ອງຈັນເນາະ. ຈັ່ງໃດກໍຂໍໃຫ້ອ້າຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເນາະ. ໄປແລ້ວພີ່ນ້ອງເນາະ ສະບາຍດີເດີ ສະບາຍດີ ໄປ. ເຮີ້ຍ ຂີ້ໄຫ້. ຮະ ສະບາຍດີ ຂີ້ໄຫ້ບໍ່? ໂອ້ຍ ກະບາດກະເບາະແລ້ວເນາະ ໄຫ້ຈົນຕາໂບ.